ໄປຖ້ຳ ໄປຖ້ຳ. ເດີ ຕັ້ງໄວ້ເພິ່ນເດີ ມັນມີສອງໄມ້ຕຸກໃນຂໍ້ນະເພິ່ນ ສອງຕຸກເດີ ສອງຕຸກໄມ້. ລາວນີ້ ລາວລະວະນີ້ ALS ອັນ ບໍ່ແມ່ນ ລາວ ແລ້ວກໍຖ້ຳພະ ນີ້ ປ້າຍສີຂຽວໆເດີ ລະ ແຕ່ເຮົາຊິລົງທາງໃດກໍຈັກທາງໃດແຫຼະ ຕາມລູກສອນນີ້ແຫຼະນີ້ ເຂົ້າໄປນີ້ນີ້ ເພາະວ່າຮົກຫຼາຍແລ້ວ ຢ້ານເຂົ້າໄປແຕ່ຫ້ວຍນີ້ແຫຼະ ໃນນີ້ແຫຼະນີ້ ຖ້ຳເພິ່ນຄົ້ນພົບເນາະ ຖ້ຳ ຊິເວົ້າວ່າຖ້ຳເມືອງບັງບົດ ມີພະມີຫຍັງເພິ່ນປົກປັກຮັກສາ ເຫັນແລ້ວປ້າຍເພິ່ນຊິເຮັດໄວ້ເນາະ ແຕ່ກ່ອນລະບໍ່ມີ ບໍ່ເຫັນຖ້ຳ ຕໍ່ໄປຈະເປັນຖ້ຳນ້ຳທ່ຽງ ຖ້ຳນ້ຳທ່ຽງກັບຖ້ຳບັງບົດຄືກັນເນາະ ຖ້ຳສັກສິດ ຖ້ຳນ້ຳທ່ຽງ ອັນນີ້ຄືຖ້ຳບັງບົດນີ້ ປ້າຍນີ້ ເຮົາຊິນຳປ້າຍນີ້ເຂົ້າໄປນີ້ ຖ້າພໍ່ບ້ານອອກມາກ່ອນ ປ້າຍນີ້ ມື້ນີ້ກໍລົມຂະໜາດ ມື້ນີ້ລົມໂຕນພູ ລົມໂຕນພູໂຕນຜາ ນີ້ ເຂົ້າໄປຖ້ຳພະນີ້ກ່ອນ ໄປເບິ່ງຖ້ຳພະນີ້ຊະກ່ອນ ຈຶ່ງໄປພຸ້ນ ນ້ຳທ່ຽງຍັງອີກຈັກຫຼັກສອງຫຼັກນີ້ແຫຼະ ເລາະຮ່ອງນີ້ກໍໄດ້ນະ. ໄດ້ບໍ່ ໄປນອນຫ້ອງ ຊັ້ນລະບໍ່ໄດ້ລະ ຫ້ອງໂຕນັ້ນ ພຸ້ນໆ ພີ້ ຫ້ອງທາງໜ້າພີ້ ຫ້ອງໂຕນີ້ຍັງບໍ່ແມ່ນ ຍັງຫ້ອງໜ້າພີ້. ໂອ້ ຊິຖືກບໍ່ ຊິລະບໍ່ໄດ້ມາປີໜຶ່ງລະມັນຫຼົງ ໂອ້ ທາງໜ້າພຸ້ນ ພໍ່ບ້ານຍັງບໍ່ຮອດ ພຸ້ນໆ ໄປໆ ເຮົາຫຼົງແລ້ວນີ້ ຫຼົງທາງຕະຫຼອດ ໄປ. ແຖວນີ້ມີແຕ່ໜ້າຜາເດ້ພີ່ນ້ອງເອີຍ ມີແຕ່ໜ້າຜາພຸ້ນ ໂອ້ ຜານະ ທາງໄປກະສ່ຳນີ້ແຫຼະ ເປັນທາງຫ້ອຍຄວາຍເນາະ ແຕ່ວ່າລົດຈັກກໍພໍມາໄດ້ຢູ່. ຖ້ຳໂຕນີ້ລະເພິ່ນວ່າຊິເປີດປີກາຍນີ້ເນາະ ແຕ່ວ່າບໍ່ທັນແລ້ວ ນັກທ່ອງທ່ຽວນີ້ກໍໜ້ອຍ ແຕ່ວ່າຢາກມາແລ້ວກໍບໍ່ຮູ້ທາງມາເນາະ. ລຽບໆມານີ້ແຫຼະ ຢູ່ນີ້ແຫຼະມີຖ້ຳພະເນາະ ເຂົ້າໄປເບິ່ງຖ້ຳພະນີ້ ເຂົ້າຖ້ຳພະນີ້ກ່ອນບໍ່? ເຂົ້າໄປຖ້ຳພະກ່ອນເນາະ. ໄປ ເຂົາເຈົ້າບໍ່ໄດ້ຖາງທາງແລ້ວບໍ່ປີນີ້? ຮົກໄປໜ້າເນາະ ໂອ້ຍ ບຸກ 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 ມາສອງຄົນ ປ້າ ມີແຕ່ຫ້ອຍໄກ່ປ່າເນາະ ຕັ້ງແຕ່ຫ້ອຍໄກ່ປ່າ. ໂອ້ ໄກ່ຄືຊິຫຼາຍ ໄກ່ປ່າຊະ ເປັນມຸ້ງເປັນມຸ້ງຢູ່. ໂອ້ ນີ້ຫ້ອຍໄກ່ປ່ານີ້ ຊະນີ້ ມີແຕ່ຫ້ອຍໄກ່ປ່າເດ້. ຮອດແລ້ວ ຮອດແລ້ວ ຮອດປາກຖ້ຳແລ້ວ. ໂຕນີ້ຖ້ຳທີໜຶ່ງຄົ້ນພົບ ເດ້ຖ້ຳ ເດ້ ໂອ້ ຖ້ຳບັງບົດ ຖ້ຳສັກສິດແຫຼະນີ້ເນາະ ເພາະວ່າໄທບ້ານເພິ່ນຢາກປົກປິດເດ້ ແຕ່ວ່າເພິ່ນຢາກໃຫ້ເປີດກວ້າງໃຫ້ພໍ່ແມ່ປະຊາຊົນມາຮັບຮູ້ຮັບເຫັນເນາະ. 2 ປີນີ້ແຫຼະຍັງບໍ່ໄດ້ເຮັດ ອັນນີ້ກໍຖ້ຳນີ້ ເຫັນບໍ່? ບໍ່ໄດ້ກ້າເຂົ້າດອກ ມີແຕ່ຖ່າຍໃຫ້ເບິ່ງຊື່ໆ. ເອົາລະ ສິ່ງລຶກລັບນີ້ຍັງມີຫຼາຍ ແຂວງຄຳມ່ວນເຮົານີ້ ທ່ານຜູ້ຊົມ ເພາະວ່າຊຸມື້ນີ້ສະໄໝຄົ້ນພົບພັດທະນາເນາະ ເພິ່ນກະເຫັນຫຼາຍຖ້ຳຫຼາຍບ່ອນຫຼາຍຈຸດ. ເດ້ ເພິ່ນມາທຳພິທີທາງສາສະໜາ ຂໍນີ້ລະ ຂໍພອນສິ່ງສັກສິດ ເພິ່ນ ແຕ່ວ່າໂຕນີ້ເພິ່ນຄົ້ນພົບແລ້ວ ຖ້ຳຈັກບໍ່ທັນມີຊື່ເນາະ ໂຕນັ້ນຍັງບໍ່ຮູ້ວ່າຖ້ຳສັກສິດ ຖ້ຳນ້ຳທ່ຽງ ຖ້ຳເມືອງບັງບົດ ອັນນີ້ກະບໍ່ຮູ້ ມີແຕ່ເພິ່ນມາແກ້ບົນ ແກ້ບົນກະລະບູຊາ ລະເຮັດບະນັ້ນບະນີ້ ລະໄດ້ນັ້ນໄດ້ນີ້ ລະຖືວ່າມາແກ້ ຊິແນວນັ້ນແຫຼະ. ໂອ້ ທາງເທິງພຸ້ນກໍໄດ້. ໂອ້ ເພິ່ນເຮັດຮູບແບບໃດເນາະ ອັນນີ້ເນາະ ອັນນີ້ກໍຈຳບໍ່ໄດ້ ພະມັນກໍຄ້າຍໆຄືພະບາງຫຼືຫຍັງເນາະ ພະເຢຊູນີ້ກໍແມ່ນ ພະເຢຊູແລ້ວເພິ່ນແຕ່ງໂຕແບບນີ້ບໍ່? ໂອ້ ອັນນີ້ກໍຂໍໂທດນຳເດີ ບໍ່ຮູ້ບໍ່ເຂົ້າໃຈ ຍັງບໍ່ໄດ້ໄປພົບນຳ ຍັງບໍ່ໄດ້ໄປພົບພໍ່ແມ່ປະຊາຊົນເພິ່ນ ດຽວຈັກໜ້ອຍຊິໄປຫາເພິ່ນຢູ່ຖຽງເພິ່ນນັ້ນລະ ເພິ່ນມາຢູ່ຮົ້ວຢູ່ສວນ. ກັບອອກໄປແລ້ວຊິໄປເອົານ້ຳສັກສິດ ນ້ຳມົນ ນຳເມືອງບັງບົດເພິ່ນ. ດຽວນີ້ກໍເຫັນ ອັນໃດກໍເຫັນຫຼາຍຢ່າງລະ ຄົ້ນພົບເຫັນຫຼາຍຢ່າງລະເນາະ ເພາະວ່າອັນນັ້ນ ຮອດແລ້ວ ຮອດແລ້ວ ປ້າ ແຕ່ດອກຢານເນາະ ຢູ່ເທິງພຸ້ນ ບານເພີເວີເພີເວ ຢູ່ເດືອນ 4 ຈັກໜ້ອຍເດືອນ 4 ກໍອອກມາລະ ພຸ້ນລະ ຜາໜ້ອຍນັ້ນລະ ຜາຕີນຜາຈຳພຸ້ນລະ ພຸ້ນ ທາງຍາກລະ ບໍ່ໄດ້ຖ່າຍໃຫ້ເບິ່ງຕອນມາເນາະ ມີຄົນຢູ່ນີ້ເຮັດສວນຢູ່ນີ້ ຜູ້ເຖົ້າ ຄົນຊາວບ້ານເພິ່ນ ໂອ້ ຢ້ານແຕ່ເພິ່ນບໍ່ຢູ່ເທົ່ານັ້ນແຫຼະ ໄປກ່ອນ ລາວໄປໃສ? ຂຶ້ນຖ້ຳ ໃຫ້ເພິ່ນພາຂຶ້ນຖ້ຳນີ້ນະ ຮອດລະ ເພິ່ນກໍລ້ຽງໄກ່ເນາະ ໄດ້ມາຮອດມາເຖິງແລ້ວເດີ ວ່າລາວກໍລ້ຽງໄກ່ເນາະ ຢູ່ນີ້ກໍໄດ້ ລ້ຽງເປັດລ້ຽງໄກ່ ຖ້ຳນ້ຳທ່ຽງເນາະ ພຸ້ນລະ ຖ້ຳຊາວເມີຍ ຈັ່ງຂຶ້ນພຸ້ນລະ ຂຶ້ນໄປເທິງຈອມໆພຸ້ນໃດ໋ ຜູ້ປາຍຈອມພຸ້ນໃດ໋ ໂອ້ ເທິງພຸ້ນໃດ໋ ຂຶ້ນເທິງພຸ້ນໃດ໋ ພາພີ່ພານ້ອງຂຶ້ນຖ້ຳມື້ນີ້ ວ່າຊິໃຫ້ພໍ່ເຖົ້ານີ້ພາຂຶ້ນ ບໍ່ຈັກໄປໃສ ໝາເຫົ່າແທ້ໆ. ເຫົ່າແທ້ນີ້ ເຫົ່າກະດັກກະດໍແທ້. ບໍ່ ໂອ້ ໄມ້ແຄນໄດ້ນີ້ນະ ຕັດໄວ້ນະ. ລ້ຽງເປັດລ້ຽງໄກ່ຢູ່ທົ່ງຢູ່ສວນນີ້ກໍດີແລ້ວ. ເພິ່ນຍາມຖ້ຳ ເຮັດຊິເວົ້າເນາະ ພໍ່ເຖົ້ານະ ເພິ່ນຍາມຖ້ຳ ຍາມຂຶ້ນຖ້ຳ ເປີດແຫຼ່ງທ່ອງທ່ຽວ ແຕ່ມັນບໍ່ທັນໄດ້ແລ້ວ ບ່ອນສະຖານທີ່ຂຶ້ນພຸ້ນ ແຕ່ວ່າເພິ່ນບໍ່ຢູ່ກໍຢ່າຊິໄດ້ຂຶ້ນແລ້ວມື້ນີ້ ເພາະວ່າຂຶ້ນໄປເທິງພຸ້ນລະ ຂຶ້ນໄປເອົານ້ຳ ຂໍນ້ຳສັກສິດ ໄດ້ມາແລ້ວແມ່ນລຸຍໄດ້ຂຶ້ນ ອາໄສເພິ່ນນີ້ສະດອກພາຂຶ້ນ ເພິ່ນບໍ່ຢູ່ແລ້ວກໍໄດ້ຂຶ້ນແລ້ວ. ໄຫວຢູ່ບໍ່? ໂອ້ ຕົ້ນໝາກຫຸ່ງຕັ້ງຫຼາຍ ທ່ານຜູ້ຊົມ ຕົ້ນໝາກຫຸ່ງ. ໂອ້ 530 ນີ້ ຖ້ຳນ້ຳທ່ຽງ. ຕົ້ນໄຮເຄືອໄຮ. ອັນນີ້ບໍລິເວນດ້ານໃຕ້ເນາະ ຍາມນັ້ນມີແຕ່ນ້ຳເລີຍເຕັມເລີຍ ຈະມາບໍ່ໄດ້ ມາໄດ້ແຕ່ຍາມຊ່ວງແລ້ງ ກ່ຽວເຂົ້າກ່ຽວນ້ຳແລ້ວຖືວ່າມາໄດ້. ຕົວນີ້ຄ່ອຍລົງໄປດ້ານໃຕ້ນີ້ເນາະ ສັ້ນເຕີບ. ມາເນາະ ກໍບໍ່ໄກເນາະ ອອກຈາກເມືອງທ່າແຂກມາຮອດຖ້ຳຊ້າງ ຖ້ຳຊ້າງ ຖ້ຳຊ້າງຄືບ້ານຖ້ຳລະ ລາວລະເນາະ ຄືຫົວຊ້າງ ຍ້ອຍມານີ້ແຕ່ນ້ຳມານີ້ລະ ຊ່ຳນີ້ ເດືອນ 4 ເດືອນ 5 ຊ່ຳນີ້. ລະວັງ ລະວັງ ລະວັງ. ເດືອນ 4 ກັບເດືອນ 5 ກໍຊ່ຳນີ້ ບໍ່ໄດ້ມີບ່ອນວ່າຊິອອກບໍ່ ໄຫຼລົງມາໄດ້ໃສບໍ່. ຮ້ອນແລ້ວບໍ່? ຮ້ອນແລ້ວ ຮ້ອນແລ້ວ ເອົານ້ຳນຳເພິ່ນ ຂໍນ້ຳນຳເພິ່ນ. ໂອ້ ມາຮອດພີ້ແລ້ວເພິ່ນປົກປັກຮັກສາຢູ່ດອກ ເພິ່ນປົກປັກຮັກສາຢູ່ ມາຮອດພີ້ລະ. ຮ້ອນແລ້ວ ຮ້ອນແລ້ວ. ມາກາບມາໄຫວ້ມາຂໍພອນ. ໂອ້ຍ ຮູນ້ອຍໆນັ້ນລະ ພຸ້ນລະ. ຮອດແລ້ວ ນີ້ເດ້ ອັນນີ້ກໍຄືນ້ຳສັກສິດ ຫຼືວ່າບາດານເມືອງ ບາດານເມືອງບັງບົດ ກໍຂໍໂທດຂໍອະໄພເນາະ ລູກຫຼານມາບໍ່ໄດ້ລົບຫຼູ່ ມາເອົາຂໍນ້ຳມົນສັກສິດ ທີ່ວ່າໄປໃສ່ຫຍັງກະເຊົາ ຕັ້ງຊົງ ເບົາຫວານ ຄວາມດັນ ກະເພາະ ເຈັບຕົນເຈັບໂຕ ຢູ່ດີມີແຮງເນາະ. ໂຕນີ້ບໍ່ມີແຫ້ງ ນ້ຳໂຕນີ້ກະຊ່ຳນີ້ ຊ່ຳໃດກະຊ່ຳນີ້ເດີ. ປູ່ຍ່າຕາຍາຍເຈົ້າທີ່ເຈົ້າຖານກະຂໍໂທດຂໍອະໄພລູກຫຼານມາຖ່າຍທຳຖ່າຍຄລິບໃຫ້ບ້ານເມືອງເຫັນເນາະ. ໃຫ້ພໍ່ບ້ານໃຫ້ກ່ອນ ໂອ້ຍ ເອົາໃຫ້ແດ່ ໃຫ້ຂ້ອຍນະ. ກິນເຕັມທີ່ເລີຍ ກິນໃຫ້ອີ່ມເລີຍ. ຄລິບນີ້ກໍຖືວ່າມາເມືອງບັງບົດ ຫຼືວ່າຖ້ຳສັກສິດ ຖ້ຳນ້ຳທ່ຽງ. ໂຕນີ້ປະຕູທາງເຂົ້າເນາະພີ່ນ້ອງ ຖ້າວ່າມາແລ້ວກະເຫັນທຸງລາວຕິດຢູ່ ແລ້ວກະເຂົ້າໄປນີ້ ຊ້າຍມືເລາະໆຜາໄປ ແລ້ວກະຊິມີຖ້ຳພະ ຄືຖ້ຳພະກ່ອນ ແລ້ວກະເຄືອຂ່າຍກັນດຽວກັນ ແລ້ວກະນະ ຖ້ຳນ້ຳທ່ຽງເນາະ ເພິ່ນຄົ້ນພົບ ແຕ່ວ່າເພິ່ນຊິຈັດແຫຼ່ງທ່ອງທ່ຽວພີ່ນ້ອງ ຈັດແຫຼ່ງທ່ອງທ່ຽວ ແລ້ວກະວ່າຊິເປີດ 2025 ແຕ່ບໍ່ທັນສຳເລັດ 2026 ນີ້ກະຍັງຊິວ່າແນວໃດເນາະ. ໂຕນີ້ເພິ່ນໃຫຍ່ເພິ່ນເວົ້າວ່າໃຫ້ເຂົ້າເລາະໆໄປຫັ້ນແຫຼະເນາະ ທາງເຮົາກະຊິເລາະໄປຫັ້ນ. ຕິດຕາມຄລິບເດີທ່ານຜູ້ຊົມເນາະ ມີຫຍັງກະມາຊົມຢູ່ແຂວງຄຳມ່ວນເນາະ. ຖ່າຍແມກອງ ຖ່າຍສຳພາດທາງເຂົ້າທາງຫຍັງ. ໄປແລ້ວມັນມີແບບ ຈະມີທຸງເນາະ ມີທ່ຽງຢູ່ຫັ້ນ. ໂອ້ ເພິ່ນທຸງ ອັນນີ້ທຸງຫວຽດ ອັນນີ້ທຸງລາວເນາະ ເພິ່ນຕິດນີ້. ບໍ່ແລ້ວ ອັນນີ້ທຸງພັກ ອັນນີ້ທຸງຊາດ. ບໍ່ ທຸງພັກກັບທຸງຊາດເນາະ. ໂດຍລ້ຽງໄກ່ຕີບໍ່? ແຕ່ວ່າເຮົານີ້ນະ ເຮົາໄປຕົວນີ້ນະ ໄປຮອດຊີວິດນະ ແມ່ນໄປຮອດ